ເຊົ້າເນາະພີ່ນ້ອງເນາະ ຕອນນີ້ບ່າວພອຍກໍລົງຕະຫຼາດເຊົ້າ ເມືອງໄຊເສດຖາເນາະ ແຂວງອັດຕະປືເຮົາເນາະພີ່ນ້ອງເນາະ ລົງຂາຍຜ້າຄືເກົ່າເນາະພີ່ນ້ອງເນາະ ຂາຍຜ້າກາດຳຕາມເຄີຍຄືເກົ່າ ລົງທຸກຈຸດທຸກຕະຫຼາດເນາະ ລົງທຸກຈຸດທຸກມຸມທົ່ວຕະຫຼາດເນາະພີ່ນ້ອງເນາະ ເມືອງໄຊເສດຖາ ເມືອງໄຊເສດຖາ ໄຊເສດຖາ ແຂວງອັດຕະປືເຮົາເນາະ ເປັນຕະຫຼາດເຊົ້າ ບ່າວພອຍກໍໄດ້ລົງແຕ່ 4 ໂມງເຊົ້າເນາະພີ່ນ້ອງເນາະ ຕອນນີ້ກໍເປັນເວລາ 6 ໂມງປາຍ ຊິເຂົ້າ 7 ໂມງແລ້ວພີ່ນ້ອງເນາະ ພໍ່ຄ້າຊາວຂາຍກຳລັງຫຼັ່ງໄຫຼເຂົ້າມາຕອນນີ້ກໍໄດ້ ເປັນເວລາທີ່ 7 ໂມງແລ້ວເນາະ 7 ໂມງຍັງແລ້ວ ຕອນນີ້ກໍເປັນໂຊນໜ້າຕະຫຼາດ ເພາະວ່າກໍຢູ່ສີ່ແຍກເລີຍເນາະ ອັນນີ້ເປັນທາງສີ່ແຍກ ສີ່ແຍກໜ້າຕະຫຼາດ ອັນນີ້ກໍເປັນທາງເມືອຫວຽດນາມພຸ້ນລະພີ່ນ້ອງເອີຍ ມີພໍ່ຄ້າຊາວຂາຍຫຼາຍຄົນ ທີ່ມາຂາຍເຄື່ອງຂາຍຂອງ ໝາກໂມ ໝາກອຶ ໝາກແຕງ ກໍມີຄົບຊຸດນະພີ່ນ້ອງເນາະ ບ່າວພອຍຂາຍຜ້າຢູ່ທີ່ຕະຫຼາດເມືອງໄຊເສດຖາເນາະ ເປັນຕອນເຊົ້ານະພີ່ນ້ອງເນາະ. ໃຜຢາກໄດ້ພ້າໄດ້ມີດກໍມາຊື້ນຳບ່າວພອຍໄດ້ເດີ. ຕອນນີ້ບ່າວພອຍກໍຢູ່ທີ່ຕະຫຼາດເມືອງໄຊເສດຖາເນາະພີ່ນ້ອງເນາະ. ເອົາ ຊັ້ນກໍຂອບໃຈຫຼາຍໆ ລູກຄ້າທີ່ຕິດຕາມ ທີ່ຊົມບ່າວພອຍມາຕະຫຼອດເນາະ.